ເທື່ອອ້າຍຫັ້ນ ເຈົ້າປຶບຫັ້ນ ຢາກມີໃຈເອົາຫັ້ນ ສັກລາຍບໍ່ສຳຄັນ ຂໍແຕ່ຄົນທີ່ຈິງໃຈຫັ້ນ ວ່າແລ້ວກໍເບື່ອເນາະ. ແຕ່ລາວກໍຍັງຢ້ານຜູ້ຜົມຍາວໆ ຄືແບບອັນ ເຮັດຄືຂ້ອຍລຸງຄາລາບາວ ແມ່ງໝົດຜົມທັງຫຼັງ. ເພາະວ່າເຮົາລອງຍ່ຽວໃສ່ເຮືອນ ແມ່ງເຮືອນໃຜບໍ່ຮູ້ເນາະ ແຕ່ເຮືອນພໍ່ລຸງເນາະ ຊິລິໂກນເນາະ. ລາວມາລາວຈະຕີແທ້ໆ ແຕ່ວ່າເຮົາວ່າຕີກ່ອນແມ ເອົາກ່ອນໂລດເຈົ້າ. ລາວກໍບໍ່ເຮັດຫຍັງ ລາວຍັງເອີ້ນອັນ ມັນອ້າຍຫຼ້າ ມັນນ້ອງ ມັນນ້ອງເຂີຍຢູ່ ລາວວ່າ ເຮົາກໍໄປລະ ແຕ່ເຮົາກໍບໍ່ໄດ້ຖາມ ແມ່ນນ້ອງ ກໍແມ່ນລູກລ້ຽງທັງສອງ ມີຜູ້ຍິງຜູ້ຊາຍ. ຜູ້ໜຶ່ງເປັນຜົວເມຍແຫຼະ ຜົວເປັນທະຫານ ເມຍເປັນຕຳຫຼວດຫັ້ນນະ. ອັນນັ້ນເລີຍ ເຮົາກໍບໍ່ຮູ້ ຂຶ້ນໄປແລ້ວ ເຂົາກໍບໍ່ເຮັດຫຍັງເລີຍ. ເຮົາສັ່ງຕີແມ້ ຕີແມ້ຫັ້ນ ກໍບໍ່ຕີ ກໍມານອນ.